ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 15 ລ້ານຫ້າ ພີ່ນ້ອງເນາະ ລ້ານ 5 ແສນກັບ 3000 ກີບ ຍັງອີກ50,000 ກີບຫັ້ນ ເຫັນບໍ່ເນາະ. ເອົາໃໝ່ບາດທີນີ້ ນ້ອງແຫວງເນາະ. ໂດຍ. ໃຫ້ມັນຈະແຈ້ງໃນຊານ້ອງແຫວງນີ້ ນ້ອງແຫວງລາວບໍ່ໄດ້ເຫັນຫຍັງໃດລາວວ່າ ນັບໃບພັນໃຫ້ລາວເບິ່ງນີ້ ກໍວ່າເປັນໃບແສນນີ້ ລາວກໍເອົາຄືເກົ່າແຫຼະ ຊິວ່າເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 15 ໃບ ກໍຄື1,500,000 ກີບ ແລ້ວກໍ53,000 ກີບ ພີ່ນ້ອງເນາະ. ອັນນີ້ກໍເປັນເງິນຂອງທາງພໍ່ລຸງແມ່ປ້າ ເພິ່ນກໍບໍ່ໄດ້ຫວັງອອກຊື່ສຽງນຽງນາມຫຼອກ ເພິ່ນກໍເວົ້າງ່າຍໆ ເພິ່ນກໍປິດທອງຫຼັງພະ ພີ່ນ້ອງເອີຍ. ເພິ່ນກໍຢາກໃຫ້ລຸງມາເປັນສະພານບຸນໃຫ້ ມີແຕ່ວ່າລຸງມາເປັນສະພານບຸນໃຫ້ພໍ່ລຸງແມ່ປ້າເປັນທີ່ຮຽບຮ້ອຍແລ້ວເດີ. ຂໍໃຫ້ບຸນກຸສົນພໍ່ລຸງກັບແມ່ປ້າ ຈົ່ງປົກປັກຮັກສາຄຸ້ມຄອງພໍ່ລຸງແມ່ປ້າໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ພີ່ນ້ອງເອີຍ. ເອົາ ບັກຫຼ້າ ໂດຍ ຈັບກ່ອນ ຈັບກ່ອນ ຈັບ ຕົກປາໃສ່ມື. ຮະ? ຕົກປາໃສ່ມືຈັ່ງເຫັນ. ເອີ ເອົາ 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 ພີ່ນ້ອງເອີຍເນາະ ອັນນີ້ນີ້ ລຸງຢາກບອກເຈົ້າວ່າເກັບໄວ້ເຈືອໆເດີຫຼ້າເດີ ເກັບໄວ້ດີໆ ເພາະວ່າເຮົາກໍຄືລຸງເວົ້າຫັ້ນແຫຼະ ເຮົາບາງເທື່ອແຫຼະ ຄົນເຮົານະ ມັນຮູ້ໜ້າບໍ່ຮູ້ໃຈ. ໂດຍ. ເວົ້າງ່າຍໆກໍຍົກຕົວຢ່າງຫັ້ນແຫຼະ ພີ່ນ້ອງເອີຍ ຄົນບໍ່ດີເນາະ ຍົກຕົວຢ່າງກໍຄືຄົນຕິດຫືດຕິດຢານະ ບັກຫຼ້າ ເວົ້າງ່າຍຊະເນາະ. ເພາະສະນັ້ນກໍເຮົາກໍລະມັດລະວັງໂຕນີ້ກໍໄດ້ ແບບວ່າຄືແນວໃດທີ່ມັນປອດໄພກໍເຮົາກໍເຮັດເອົາ. ແຕ່ວ່າຄືເວົ້າແຫຼະ ນ້ອງກໍຫາບໍ່ຄ່ອຍເຫັນ. ເອົາ ກ່ອນທີ່ວ່າຊິຈາກລາກັນ ລຸງເຮີມເນາະ ຢາກໃຫ້ນ້ອງແຫວງພະນົມມື ກາບຂອບບຸນຂອບຄຸນທາງພໍ່ລຸງແມ່ປ້າເພິ່ນ ທີ່ເພິ່ນໄດ້ຊົດໄດ້ຊ່ອຍ ທັງຊື້ເຄື່ອງຢູ່ເຄື່ອງກິນມາ ທັງມອບເງິນໃຫ້ບັກນາຍເພິ່ນເຈົ້າຫັ້ນແຫຼະ. ໂດຍ. ແນວໃດກໍລຸງຢາກໃຫ້ເຈົ້າຝາກອວຍພອນອວຍໄຊ ຂອບບຸນຂອບຄຸນພໍ່ລຸງແມ່ປ້າເພິ່ນນີ້ລະ. ໂດຍ. ຫຼານກໍຂໍຂອບມົກຂອບໃຈພໍ່ລຸງແມ່ປ້າເດີ ທີ່ມາຊ່ອຍເຫຼືອຫຼານນີ້. ຂໍໃຫ້ພໍ່ລຸງແມ່ປ້າອາຍຸໝັ້ນຂວັນຍືນເດີ ສາທຸ. ໂດຍ. ຂໍໃຫ້ບຸນຄ້ຳນຳສູ່ເຖິງພໍ່ລຸງແມ່ປ້າທັງສອງເດີ ສາທຸ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະພີ່ນ້ອງ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພີ່ນ້ອງ FC ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ເອົາ ພີ່ນ້ອງເອີຍ ເປີດຄລິບມາພົບມາພໍ້ກັນມື້ນີ້ກະຢູ່ບ້ານດົງບັງ ເມືອງໄກສອນພົມວິຫານ ແຂວງສະຫວັນນະເຂດເດີພີ່ນ້ອງເດີ. ພໍດີວ່າທາງລຸງເຮີມເນາະພີ່ນ້ອງເນາະ ໄດ້ມີໂອກາດເປັນສະພານບຸນໃຫ້ທາງພໍ່ລຸງແມ່ປ້າເພິ່ນຢູ່ທາງສະຫະລັດອາເມລິກາ ເພິ່ນຝາກເງິນມາໃຫ້ລຸງເປັນສະພານບຸນໃຫ້ທາງພໍ່ລຸງແມ່ປ້າ. ເພິ່ນບອກວ່າ ໂອ້ຍ ເຮີມເອີຍ ວ່າຊັ້ນວ່າ ອັນວ່າພໍ່ລຸງກັບແມ່ປ້າເຫັນຄລິບຂອງບ່າວຊຽງບ່າວຕຽງຖ່າຍຄລິບນ້ອງແຫວງ ວ່າຊັ້ນວ່າເນາະ ທີ່ເພິ່ນພິການທາງຕາ ວ່າຊັ້ນວ່າ ເຮີມໄປເປັນສະພານບຸນໃຫ້ພໍ່ລຸງແດ່ເດີ ວ່າຊັ້ນວ່າ ພີ່ນ້ອງເອີຍ. ລຸງກໍເລີຍອັນວ່າໄດ້ຮັບເງິນຮັບທອງແລ້ວລະ ເພາະວ່າພໍ່ລຸງລາວກໍຝາກມາຫຼາຍມື້ແລ້ວເນາະພີ່ນ້ອງເນາະ. ລຸງກໍຂຶ້ນໄປພະລານແດ່ມື້ວານນີ້ ກໍເລີຍບໍ່ໄດ້ມາຫານ້ອງ. ມື້ນີ້ມີໂອກາດໄດ້ລົງມາທາງນີ້ພີ່ນ້ອງເອີຍ ກໍເລີຍຊື້ເຂົ້າຊື້ຂອງມາໃຫ້ນ້ອງເພິ່ນ ແຕ່ວ່າກໍຊື້ມາບໍ່ຫຼາຍດອກພີ່ນ້ອງ ເພາະວ່າທາງລຸງກໍມາລົດຈັກພີ່ນ້ອງເອີຍເນາະ. ກັບອີກຢ່າງກໍເຮົາຂີ່ລົດນ້ອຍຫ້ອຍລົດແຂນພີ່ນ້ອງເນາະ ເອົາມາຫຼາຍກະບັນທຸກຫຼາຍບໍ່ໄດ້ ເອົາເປັນປັດໄຈ ຫຼືວ່າເອົາເປັນເງິນມາໃຫ້ນ້ອງ ເອົາໄວ້ໃຊ້ໄວ້ຈ່າຍ ຊື້ຢູ່ຊື້ກິນເນາະພີ່ນ້ອງເນາະ ກະຊິໄຄກວ່າ ວ່ານ້ອງເພິ່ນຕ້ອງການອີ່ຫຍັງ ເຮົາກະບໍ່ຮູ້ຄືກັນເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກະລຸງກໍຕ້ອງຍົກມືໃສ່ຫົວເນາະພີ່ນ້ອງເນາະ ກາບອະນຸໂມທະນາບຸນນຳພໍ່ລຸງແມ່ປ້າເພິ່ນຫຼາຍໆ ທີ່ເພິ່ນໄດ້ເຮັດບຸນໄດ້ເຮັດກຸສົນ ໄດ້ຊື້ເຂົ້າຊື້ຂອງ ແລ້ວກະຊື້ແນວຢູ່ແນວກິນເນາະພີ່ນ້ອງເນາະ ຫຼືວ່າເອົາເປັນປັດໄຈມາໃຫ້ບັກຫຼ້າເພິ່ນ ພໍໄດ້ດຳລົງຊີວິດ ກໍຖືວ່າເປັນບຸນເປັນກຸສົນອີກຊະນິດໜຶ່ງ ກໍຂໍຂອບບຸນຂອບຄຸນຫຼາຍໆ ຂໍໃຫ້ບຸນກຸສົນເດີ ໄປປົກປັກຮັກສາຄຸ້ມຄອງແມ່ປ້າພໍ່ລຸງ ຂໍໃຫ້ສຸຂະພາບພະນາໄມແຂງແຮງ ເຮັດຫຍັງທຳຫຍັງກໍຂໍໃຫ້ຈະເລີນຈະເລີນ ຂໍໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນ FC ເບິດສູ່ໝ່ອງສູ່ບ່ອນ ທີ່ມາເປັນກຳລັງແຮງໃຈ ທີ່ເຂົ້າມາເບິ່ງມາຊົມ ພີ່ນ້ອງເອີຍເນາະ ເຂົ້າມາຕິມາເຕືອນ ເຂົ້າມາໃຫ້ກຳລັງແຮງໃຈ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເນາະ ຖ້າບໍ່ມີພີ່ມີນ້ອງ ລຸງເຮີມກໍບໍ່ໄດ້ມາຢືນຢູ່ຈຸດນີ້ໄດ້ຫຼາຍປີປານນີ້ເດ້ ພີ່ນ້ອງເອີຍເນາະ ຂອບບຸນຂອບຄຸນຫຼາຍໆ ທີ່ເປັນຫ່ວງເປັນໃຍ ທີ່ຕັກທີ່ເຕືອນລູກຫຼານເນາະ ພີ່ນ້ອງ ຂອບບຸນຂອບຄຸນຈາກໃຈຈິງເລີຍ ພີ່ນ້ອງເອີຍ ເອົາ ບໍ່ມີໄມ ພີ່ນ້ອງເນາະ ໃສ່ໄມໄປແລ້ວມັນດັງໂຄກຄາກໂຄກຄາກຢູ່ ປານຝົນຕົກໃສ່ສັງກະສີ ຢ້ານພີ່ນ້ອງບໍ່ຄັກໃນຫູໃນຕາ ກໍເລີຍບໍ່ໃສ່ໄມເອົາ ເວົ້າຫຼັງເອົາເນາະ ພີ່ນ້ອງເນາະ ເອົາ ມໍລະສຸມນີ້ກໍເວລາມັນກຸ້ມ ເວລາມັນສຸມນີ້ກໍຮ້ອນວູ່ໆເດ້ ພີ່ນ້ອງເນາະ ຫົວຈິດຫົວໃຈນີ້ກໍໄດ້ ໄມກໍເສຍ ພີ່ນ້ອງເນາະ ຫຼາຍຢ່າງຫຼາຍແນວ ບໍ່ຢາກເວົ້າເຖິງດອກ ດຽວມັນກໍຜ່ານໄປ ຄົນເຮົາບໍ່ມີອີ່ຫຍັງດອກ ພີ່ນ້ອງເນາະ ຊິບໍ່ມີບັນຫາຄົນທຸກຄົນເນາະ ໄປ ຄືບັກຫຼ້າເພິ່ນນີ້ແຫຼະ ຈັກເຮັດຫຍັງຢູ່ ປົກປົກເປັກຢູ່ ພີ່ນ້ອງເອີຍ ຢູ່ຜູ້ດຽວງອມໆແງມໆຢູ່ ບັກຫຼ້າເພິ່ນ ບໍ່ແມ່ນຫຼັງໄຟບໍ່ຫັ້ນນະເນາະ ນ້ອງແຫວງນີ້ແຫຼະ ຖ້າລຸງຈຳຊື່ບໍ່ຜິດ ເພາະວ່າລຸງໄລ່ເບິ່ງຄລິບເພິ່ນນຳຊ່ອງບ່າວຕຽງ ບ່າວຊຽງ ພີ່ນ້ອງເນາະ ໜ້າຈະແມ່ນນ້ອງແຫວງ ເອົ້າ ພີ່ນ້ອງເນາະ ໄປ ພີ່ນ້ອງເອີຍ ເປັນກຳລັງແຮງໃຈໃຫ້ລຸງເຮີມແດ່ ຊ່ວງນີ້ກໍຂີ່ລົດຈັກ ມື້ນີ້ຍັງໂຊກດີແດ່ ເພາະວ່າແດດອອກ ພີ່ນ້ອງເນາະ ກໍຮ້ອນແດດຄືເກົ່າ ບໍ່ເປັນຫຍັງ ໄຄກວ່າຝົນຕົກເນາະ ພີ່ນ້ອງເນາະ ເສັດຈາກນີ້ແລ້ວກໍຊິພຸ້ນແຫຼະ ພີ່ນ້ອງເນາະ ເຂົ້າໄປບ້ານສົງ ພີ່ນ້ອງເອີຍ ຊິເຂົ້າໄປຫາທາງບ່າວລີ ວ່າໄປຊື້ທີ່ດິນ ລຸງກໍມີເງິນສົມທົບ ບໍ່ໄດ້ຫຼວງຫຼາຍໆດອກ ທາງອ້າຍເພິ່ນຝາກເງິນມາໃຫ້ລຸງເປັນສະພານບຸນສົມທົບຊື້ທີ່ດິນນຳ 500 ບາດ ພີ່ນ້ອງເອີຍ ເລັກນ້ອຍກໍເອົາ ຕອນນີ້ມີຫຍັງກໍສູ້ຊ່ອຍກັນ ຖ້າມັນເຫຼືອຫັ້ນກໍເຈາະນ້ຳເຈາະໃນເນາະ ພີ່ນ້ອງ ຂາດ 400-500 ເພິ່ນກໍບໍ່ໄດ້ເຈາະໃຫ້ເຮົາໄດ້ນ້ຳໃນກໍໄດ້ເນາະ ເອົ້າ ອັນນັ້ນກໍອະນຸໂມທະນາບຸນຄືກັນເດີອ້າຍເດີ ເຮັດມື້ນີ້ເພື່ອຊາດໜ້າເນາະ ພີ່ນ້ອງເນາະ ເພື່ອມີຄວາມໂຊກດີມີໄຊເຂົ້າມາຊີວິດຊີວາແຕ່ລະຜູ້ແຕ່ລະຄົນ ໄປ ພີ່ນ້ອງເອີຍ. ຮ້ອນຫຼາຍ ພີ່ນ້ອງເນາະ ແກ້ເສື້ອໃສ່ເລີຍລຸງກໍໄດ້ ຊື້ມາມ່າສອງແກັດ ພີ່ນ້ອງເອີຍ ຂະໜົມສອງຫໍ່ ໄຂ່ສາມແຕະເນາະ ພີ່ນ້ອງເນາະ ມູນລະຄ່ານີ້ກະ 497,000 ກີບ ພີ່ນ້ອງເອີຍ ອັນນີ້ກໍໄດ້ ອັນວ່າຊື້ເຄື່ອງມາໃຫ້ນ້ອງເພິ່ນ ເງິນປັດໄຈທີ່ເຫຼືອກະຈັ່ງມາມອບໃຫ້ບັກຫຼ້າເພິ່ນອີກເທື່ອໜຶ່ງເນາະ ພີ່ນ້ອງເນາະ ໄປ ເຂົ້າໄປຫານ້ອງເພິ່ນກ່ອນ ພີ່ນ້ອງເອີຍ ບໍ່ຮູ້ວ່າຢູ່ກັບຜູ້ໃດ ພີ່ນ້ອງເອີຍ ເມື່ອກີ້ໄດ້ຍິນສຽງພັນໄມ້ພັນຕອກໂປະໆເປະໆຢູ່ ບັກຫຼ້າເພິ່ນກໍໄດ້. ນ້ອງກຳລັງຫຼັງໄຟ ພີ່ນ້ອງເອີຍ ເຮັດຢູ່ເຮັດກິນຫຍັງບຸນີ້ ກຳລັງຜ່າຟືນເນາະ ກຳລັງລ້າງຖ້ວຍຢູ່. ໂດຍ. ໂດຍ ງຸມໆທ້າວໆຢູ່ເນາະນາຍເນາະ. ໂດຍ. ເອົາ ສະບາຍດີປ້າລຸງແດ່ບັກຫຼ້າ. ສະບາຍດີ. ໂດຍ ເອົາ ພີ່ນ້ອງເອີຍ ອັນລຸງເຮີມຂໍອະນຸຍາດຖາມແດ່ ບັກນາຍຊື່ຫຍັງເກາະ? ບັກຫຼ້ານີ້. ໂດຍ. ຊື່ແຫວງ. ນ້ອງແຫວງເນາະ. ໂດຍ. ທາງອັນບ່າວຊຽງບ່າວຕຽງມາຖ່າຍເຈົ້າແມ່ນບໍ່? ໂດຍ ແມ່ນແຫຼະ. ແມ່ນແຫຼະເນາະ ຄືຊິ ໂດຍ ບໍ່ຜິດຄົນດອກພີ່ນ້ອງເອີຍ ທາງອັນວ່າພໍ່ລຸງແມ່ປ້າເພິ່ນໃຫ້ລຸງມາເປັນສະພານບຸນໃຫ້ທາງບັກນາຍເພິ່ນນີ້ແຫຼະ. ໂອ້ຍ ຢູ່ກັບໃຜນະຫຳ? ຜູ້ດຽວນີ້. ພໍ່ກັບແມ່ໄດ້ຊັ້ນນະ? ພໍ່ກັບແມ່ໄປເຝົ້າສວນໃຫ້ເຂົາເຈົ້າ. ເຝົ້າຢູ່ໃສນາຍ? ຢູ່ບ້ານທາດນີ້ເດ້. ໂອ້ ໄປຮັບຈ້າງບໍ່ ຫຼືວ່າແນວໃດລະ? ຮັບຈ້າງເຝົ້າ. ຮັບຈ້າງເຝົ້າ. ໂດຍ. ເພິ່ນໃຫ້ເປັນເດືອນ ຫຼືວ່າໃຫ້ເປັນຫຍັງນ້ອງລະ? ເພິ່ນໃຫ້ເປັນເດືອນ ເດືອນໜຶ່ງກໍບໍ່ແພງດອກ ເດືອນລ້ານຫ້າເພິ່ນໃຫ້. ຕໍ່ຄົນ ຫຼືວ່າສອງຄົນນັ້ນນະ? ຕໍ່ຄອບຄົວ. ຕໍ່ຄອບຄົວ. ໂດຍ. ເຝົ້າສວນຫຍັງລະ? ສວນທຳມະດາເຮົານີ້ແຫຼະ ແບບປູກເຄື່ອງປູກຂອງຝັງ ເຄື່ອງປູກຂອງຝັງເນາະ ເປັນກົກອັນນັ້ນ. ໂດຍ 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 ໂດຍ. ແມ່ນແຫຼະ. ອັນນີ້ກຳລັງຊິລ້າງຖ້ວຍ ເຮັດຫຍັງອັນນີ້ນະ? ລ້າງໄວ້ ມັນເປື້ອນ. ບັກນາຍບໍ່ໄດ້ມີສັນໄລສັນເລົາຫຼືຫຍັງເລີຍບໍ່ນີ້ນະ? ບໍ່ມີເລີຍ. ລ້າງຊື່ໆ. ໂດຍ. ລ້າງນ້ຳເປົ່າຊື່ ໆ. ໂດຍ ແມ່ນແຫຼະ. ໂອ້ຍ ໂດຍ ໂດຍ. ອັນນີ້ອັນຄືແຫວງຢູ່ຜູ້ດຽວ ອັນວ່າມາແຕ່ດົນເຕີບແລ້ວບໍ່ລະ? ໄດ້ດົນເຕີບແລ້ວ ໄດ້ປະມານ 7-8 ເດືອນ. 7-8 ເດືອນ ຕັ້ງແຕ່ພໍ່ແມ່ໄປ. ໂດຍ. ກິນຢູ່ຈັ່ງໃດລະຫຳ? ບາງເທື່ອກໍພໍ່ແມ່ມາສົ່ງແດ່. ບາງເທື່ອເພິ່ນກໍຂີ່ລົດຈັກມາສົ່ງພີ້. ໂດຍ. ບາງເທື່ອກໍຫາກິນເອງນຳ ອັນນີ້ໝູ່ນີ້ເລີຍເນາະ. ຫາກິນເອງນີ້ບໍ່ໄດ້ແລ້ວ. ບໍ່ໄດ້. ໂດຍ. ດຽວ ອັນ ເວົ້າ ລຸງເຮີມຂໍໂທດເດີຫຼ້າເດີ ຕາບັກຫຼ້າໄປຖືກຫຍັງລູກນະ? ເຫຼັກສຽບຂ້າງເບື້ອງຂວາ ແລ້ວກໍເຫຼັກສຽບເບື້ອງນີ້ ອ້າຍເອົາຜຸຍິງ. ຮະ? ເບື້ອງຊ້າຍນີ້ອ້າຍເອົາ ຫຍັງ ອ້າຍເອົາຜຸຍິງແຕ່ຍັງນ້ອຍໆ. ຄືແບບວ່າ ຫຼິ້ນຜຸກັນ. ໂດຍ. ຫຼິ້ນຜຸແລ້ວບາດນີ້ ຜຸມາຖືກຕາເຈົ້າ. ໂດຍ ແມ່ນລະ. ໄດ້ໄປຫາໝໍບໍ່ຕອນມັນຖືກໃໝ່ໆລະ? ບໍ່. ບໍ່ໄດ້ໄປເລີຍ. ໂດຍ. ແຕ່ວ່າເບື້ອງຂວານີ້ນັ້ນ ເຫຼັກສຽບ. ໂດຍ. ເຫຼັກຫຍັງຫຼ້ານັ້ນນະ? ເຫຼັກລວດເທົ່ານັ້ນແຫຼະ ໄປມັດໂຄງ ແບບໂຄງເຂົາເທຄານເດ້. ໂອ້ ແລ້ວໄປຂ້ອງເຫຼັກ ຂ້ອງເຫຼັກ ພໍດີເຫຼັກລວດມັນສຽບຢູ່ໃນຄານ. ໂດຍ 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 ລົ້ມ ແລ້ວລົ້ມ ລົ້ມກໍສຽບເຂົ້າຕົວນີ້ນັ້ນແຫຼະ ມັນຍາວກວ່ານີ້ເດ້. ໂດຍ ໂດຍ ໂດຍ. ແຕ່ມັນກໍບໍ່ເຂົ້າເລິກປານໃດ. ໂດຍ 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 ໂດຍ. ແລ້ວປັດຈຸບັນນີ້ ອັນນ້ອງແຫວງນະ ບອດທັງສອງຂ້າງ ຫຼືບອດຝັ່ງໜຶ່ງລະ? ເບື້ອງຊ້າຍນີ້ບໍ່ເຫັນເລີຍ. ບໍ່ເຫັນເລີຍ. ເບື້ອງຂວາເລີຍ ພໍລາງໆບໍ່ ຫຼືວ່າແນວໃດ? ພໍແຕ່ລາງໆໄປ. ເອົາ ເວົ້າງ່າຍວ່າເຫັນແດ່ບໍ່ເຫັນແດ່. ໂດຍ. ແຕ່ກໍພໍໄດ້ໄປໄດ້ມາ ງອໆແງໆແຕ່ໃນນີ້ແຫຼະ. ເວົ້າງ່າຍວ່າຄືຫາເຫັດຫາຫອນີ້ບໍ່ໄດ້ເນາະຫຼ້າເນາະ. ບໍ່ໄດ້ແລ້ວ. ເວົ້າງ່າຍວ່າພໍຊ່ອຍຕົວເອງໄດ້. ໂດຍ. ເວົ້າຂໍໂທດ ພໍໄດ້ໄປເຂົ້າຫ້ອງນ້ຳຫ້ອງໃນໄດ້ ລ້າງຖ້ວຍລ້າງບ່ວງແນວຢູ່ແນວກິນໄດ້. ໂດຍ. ຄັນວ່າໃຫ້ເຮົາໄປຫາເຮັດແນວມັນໜັກໆແນວນີ້ ບໍ່ໄດ້. ບໍ່ໄດ້. ໂດຍ. ເວົ້າງ່າຍໆວ່າເຫັດປວກອອກຜືລືດຢູ່ນີ້ກໍບໍ່ກ້າໄປເດ້ເນາະຫຳເນາະ. ແມ່ນ. ນອກຈາກວ່າໄປເຂົ້າຫ້ອງນ້ຳຫ້ອງໃນ ມັນຊິທານໃຫ້ກິນແຫຼະ ຄືພໍແລ້ວກໍເອົາເທົ່ານັ້ນແຫຼະເນາະ. ໂດຍ. ໂດຍ ໂດຍ. ນ້ຳນີ້ໃຜເຈາະໃຫ້ຊະລະ? ພໍ່ເພິ່ນແຫຼະ ຕອນເພິ່ນບໍ່ທັນໄດ້ໄປພຸ້ນ. ເພິ່ນເຈາະໃຫ້. ໂດຍ ແມ່ນ. ຍ່ວມດີຢູ່ບໍ່ຫຳ? ໃສ່ລອງເບິ່ງດູຫັ້ນ. ເວົ້າດັງໆເອົານີ້ເດີຫຼ້າເດີ ລຸງກໍບໍ່ໄດ້ມີໄມພີ່ນ້ອງເອີຍ. ແຫວງກິນນ້ຳອັນນີ້ບໍ່ລະ? ສ້າງຕົວນັ້ນ. ໂອ້. ນ້ຳບາດານ. ໂດຍ ໂດຍ. ເຂົາຍວກ ເຂົາຍວກປາມ້ຽນເລີຍ ໃຫ້ມັນ ນ້ຳມັນນອນລົງກ່ອນ. ຂີ້ຕະກອນມັນຕົກກ່ອນ. ໂດຍ. ແຕ່ວ່າຄັນຢາກແຮງກໍພ້າວແດ່ກໍກິນເລີຍ. ເອົາເລີຍ. ໂດຍ. ບໍ່ໄດ້ປະໄດ້ມ້ຽນຫຍັງເລີຍເນາະ. ໂດຍ ແມ່ນລະ. ໂດຍ ໂດຍ. ອັນນີ້ນີ້ຄືພໍ່ກັບແມ່ຂອງນ້ອງແຫວງນີ້ ທາງທີມງານເຄີຍມາສຳພາດຢູ່ເນາະຫຼ້າເນາະ ຕອນນັ້ນເນາະ. ໂດຍ ແມ່ນ. ແຕ່ວ່າເຈົ້ານັ້ນ ຕອນນັ້ນນະ ເຈົ້າເຮັດງານຢູ່ໂຮງງານບໍ່? ຕອນນັ້ນນະ. ໂດຍ. ຂ້ອຍມາຢູ່ນຳເອື້ອຍຫຼັກ 26. ໂອ້ ແມ່ນແລ້ວເນາະ ແມ່ນລະ. ຈຳໄດ້ແລ້ວ ຈຳໄດ້ແລ້ວ. ໂອ້ຍ ໂດຍ ໂດຍ. ມັນເປັນມາຈັກປີຈັກເດືອນນີ້ລະ ອັນວ່າຝັ່ງຂ້າງຂວານີ້ນະ ອັນເຫຼັກສຽບນະ? ທາງຂວານີ້ ປະມານ ມີຢູ່ປະມານໝູ່ 4-5 ປີ. 4-5 ປີທີ່ຜ່ານມາ. ໂດຍ. ມັນ ປີນີ້ມັນເຫັນຊ່ຳນີ້ ປີໜ້າມັນ ນ້ອຍລົງອີກ ກວ່ານີ້ອີກ. ນ້ອຍລົງໄປເລື້ອຍໆ. ໂດຍ. ແຕ່ມັນບໍ່ຢູ່ຊ່ຳເກົ່າໄດ້ເລີຍ. ເວົ້າງ່າຍວ່າ ສະພາບມັນນະເສື່ອມໄປເລື້ອຍໆ ເລື້ອຍໆເນາະ. ໂດຍ ແມ່ນລະ. ດຽວອັນວ່າພໍ່ລຸງຊິຖາມແບບວ່ານີ້ ບັກຫຼ້າເຄີຍແບບວ່ານອນແລ້ວຄິດບໍ່ວ່າ ສັກມື້ໜຶ່ງແບບວ່າຄືເຈົ້າເວົ້ານີ້ແຫຼະ ແບບວ່າເຮົາໃຊ້ງານໄປເລື້ອຍໆ ປີນີ້ຊ່ຳນີ້ ປີໜ້າຕໍ່ໄປບອດລົງ ບອດລົງຊີ້ນະຫຳ ເຄີຍຄິດແບບວ່າຢ້ານມື້ໜຶ່ງຕື່ນຂຶ້ນມາແລ້ວບໍ່ເຫັນຫຍັງເລີຍບໍ່ ຢ້ານຢູ່ບໍ່? ຄິດຢ້ານຢູ່ ແຕ່ຄິດໄປຢ່າງໜຶ່ງກໍທຳໃຈໄປ. ຄິດໄປອີກແບບໜຶ່ງກໍ ຄັນວ່າເຮົາບໍ່ມີກຳມີເວນ ຄັນວ່າຊິວ່າມອງບໍ່ເຫັນນີ້ກໍທຳໃຈໄປເນາະຫຼ້າເນາະ. ໂດຍ ກໍຄິດວ່າໃຊ້ກຳໃຊ້ເວນເພິ່ນໃຫ້ ຈຶ່ງໄປໃຫ້ມັນວິດຊະ. ໂດຍ ໂດຍ. ເຮົາກໍຄິດວ່າ ຕົວເອງມີກຳມີເວນໄປແນວນີ້ກໍຢ່າ. ໂດຍ. ກຳລັງວ່າຊິເຮັດຫຍັງກິນອັນນັ້ນລະ? ດັງໄຟໄວ້ອຸ່ນເຂົ້າແຕ່ດົນນັ້ນແຫຼະ. ກຳລັງວ່າ ກິນເຂົ້າກັບແຈ່ວ ມື້ເຊົ້ານີ້ຫັ້ນໃດ ຫວ່າງເພນນີ້ແຫຼະ. ເຂົ້າກັບແຈ່ວບັກພິກ. ໂດຍ ໂດຍ. ລຸງ ອັນວ່າເປີດຄລິບມື້ກີ້ຟັນພື້ນໂປະໂປະຢູ່ ພີ່ນ້ອງເອີຍ ກຳລັງວ່າຊິອຸ່ນເຂົ້າໄວ້ຍາມແລງເນາະຫຼ້າເນາະ. ໂດຍ ອຸ່ນແລ້ວແລ້ວ ກິນແລ້ວ. ແລ້ວ ໂດຍ ໂດຍ ພາສົນທານມ້ຽນ ເນາະ. ເຮົາຢູ່ຜູ້ດຽວ ເວລາມັນກາງຄ່ຳກາງຄືນ ມົວຫູມົວຕາມາແຫຼະ ແມ່ນ ອາບນ້ຳອາບໃນແຫຼະ ນອນເລີຍເນາະຫຼ້າເນາະ. ໂດຍ. ບໍ່ໄດ້ໄປຫຼິ້ນໄປແອ່ນໃສລະວະ? ບໍ່ໄດ້ໄປອອນ ບໍ່ ນອນແຕ່ເວັນເອົາ. ໂດຍ. ບໍ່ໄດ້ໄປຫຼິ້ນໃສເລີຍ. ແມ່ນແລ້ວ ແລ້ວບໍ່ໄດ້ໄປໃສແລ້ວ ຕົກຄືນມາ ມີແຕ່ຢູ່ແຕ່ນຳບ່ອນນອນ. ໂດຍ ໂດຍ ໂດຍ. ເອົາ ເອົາ ໂອເຄ ໂອເຄ ມາພີ້ແດ່ບັກຫຼ້າ. ໂດຍ. ໂອ້ຍ ພີ່ນ້ອງເອີຍ ນ້ອງກໍນ້ອງຢູ່ຜູ້ດຽວ ວ່າຊັ້ນວ່າ ແມ່ກັບພໍ່ກໍໄປເຝົ້າສວນເຂົາເຈົ້າເນາະນະ ຫຳເນາະ. ໂດຍ ແມ່ນ. ເວລາຝົນຕົກຝົນລົງມາ ຮົ່ວບໍ່ລະ? ຫວ່າງນີ້ນະ ຮົ່ວຢູ່ນີ້. ຮົ່ວຢູ່ເນາະ. ໂດຍ. ແຕ່ວ່າຍັງດີເທົ່າວ່າເຮົາໄວ້ຈຸຟືນຈຸໄຟຊື່ ໆ. ໂດຍ ແມ່ນ. ບໍ່ໄດ້ມີໝູ່ມີພວກບໍ່ລະ ເຈົ້າກໍໄດ້ລູກ? ກໍມີຢູ່ ບາງເທື່ອເຂົາກໍອອກມາຫຼິ້ນນຳຢູ່. ດົນໆເທື່ອເນາະ. ໂດຍ. ເຂົາກາຍໄປເກັບເຫັດເກັບຫອນ ເຂົາກໍມາແວ່ຫຼິ້ນນຳ. ອໍ ພໍໄດ້ມີໝູ່ປາກໝູ່ເວົ້າ ພໍບໍ່ເຫງົາປານໃດ. ໂດຍ. ໂດຍ ໂດຍ ໂດຍ. ເອີຍ ໝໍ້ພີ່ນ້ອງເອີຍ ທອດໄຂ່ກໍຢູ່ນີ້. ອັນນີ້ໝໍ້ໝາເຂົ້າ ອັນນີ້ ໃສ? ນັ້ນໝໍ້ຂົ້ວ ເຂົ້າຂົ້ວເພິ່ນຕະກີ້ພຸ້ນ. ອັນນີ້ໝໍ້ໝາເຂົ້າ ໝໍ້ເຮັດກິນໄດ້ສະລະ. ໝໍ້ກິນຢູ່ພຸ້ນ. ອໍ ໝໍ້ທີ່ເຈົ້າລ້າງມື້ກີ້ນີ້ເນາະ. ໂດຍ. ອັນນີ້ໝໍ້ຂົ້ວເຂົ້າຂົ້ວ ພີ່ນ້ອງເອີຍ ບາງເທື່ອເລີຍ ຕົ້ມມາມ່ານຳ ມີຕົ້ມຫັ້ນໃສ່ນີ້. ໂດຍ. ເວົ້າງ່າຍ ນ້ອງເພິ່ນກໍຢູ່ຜູ້ດຽວ ບັກນາຍເພິ່ນຢູ່ຜູ້ດຽວ ພີ່ນ້ອງເອີຍ. ເອົ້າ ເນາະ ອັນນີ້ບໍ່ ເພິ່ນວ່າກະທ່ອມທຳໃຈ ກະທ່ອມມຸງຟາງກາງທົ່ງນາຂີ້ກະຕ່າຍ ພີ່ນ້ອງເອີຍ. ອັນນີ້ກາງໂຄກກາງດົງ. ທີ່ນອນຢູ່ນີ້ເນາະ ນາຍເນາະ. ໂດຍ ແມ່ນລະ. ເຈົ້າບໍ່ຢ້ານບໍ່ລະ ນອນຜູ້ດຽວ? ກະບໍ່ຄິດຢ້ານປານໃດ. ບໍ່ຄິດຢ້ານປານໃດ. ເອົາ ສົມມຸດວ່າມັນບໍ່ແໜ້ນບໍ່ໜາ ຊິເວົ້າ ຂໍໂທດນຳ ບັກຫຼ້າຢູ່ຜູ້ດຽວຊີ້ເນາະ ແບບວ່າ ຫັນໜ້າມານີ້ນະ ຄືສົມມຸດວ່າພໍ່ລຸງເອົາຊັບສິນ ຫຼືວ່າເປັນເງິນເປັນຫຍັງໃຫ້ແຫຼະ ເຈົ້າບໍ່ຢ້ານບໍ່? ບໍ່ຄິດດອກ ເພາະວ່າເຂົາບໍ່ຮູ້ວ່າເຮົາຊິມີ. ໂຢ ຢ້ານວ່າ ຢ້ານຢູ່ລຸງຖ່າຍອອກຄລິບອອກຄາງຊີ້ແຫຼະ ບາງເທື່ອໂລດ ເຮີ້ຍ ຜູ້ຊັ້ນວ່າ ມີອ້າຍອັນວ່າ ເຮີມ ລຸງເຮີມເອົາເງິນມາໃຫ້ ອັນວ່ານ້ອງມັນຈະມີເງິນມີທອງບໍ່ຈັກ ເວົ້າບໍ່ໄດ້ພີ່ນ້ອງເອີຍ. ໂຕນີ້ກໍໄດ້ ຢ້ານຄືກັນຢູ່ໃດ໋. ແຕ່ວ່າທັງນີ້ທັງນັ້ນນັ້ນ ມີແນວປ້ອງກັນໂຕບໍ່ເຮີ້ຍ? ເປັນມີດເປັນດາບມີຢູ່ບໍ່? ມີແຕ່ມີດຜ່າຟືນແຫຼະ. ໂດຍ ໂດຍ. ລ້ຽງໝູລ້ຽງໝາຢູ່ບໍ່ຫຳເອີຍ? ບໍ່. ປາດໂຕ ບໍ່ໄດ້ລ້ຽງຫຍັງເລີຍ. ໂດຍ. ໂດຍ ໂດຍ. ພໍດີວ່າ ຖືວ່າຂ່າວດີເຕີບຢູ່ພີ່ນ້ອງເນາະ ເພາະວ່າທັງພໍ່ລຸງກັບແມ່ປ້າເພິ່ນຢູ່ທາງສະຫະລັດອາເມລິກາ ເພິ່ນເຫັນຄລິບເຈົ້າຢູ່ໃນຊ່ອງບ່າວຕຽງບ່າວລຽງ ອັນ ຊ່ອງບ່າວຕຽງບ່າວຊຽງ. ໂອ້ຍ ຕິດອ່າງແທ້ໆ ອັນນີ້ກໍໄດ້ເນາະ. ເອົ້າ ຂໍໂທດຂໍອະໄພຫຼາຍໆ ພໍດີພໍ່ລຸງເພິ່ນເຫັນ ໂດຍ ແລະພໍ່ລຸງເພິ່ນດູຕົນເຈົ້າ ແລະເພິ່ນກໍເລີຍໃຫ້ລຸງມາເປັນສະພານບຸນໃຫ້. ເພິ່ນຝາກເງິນມາໃຫ້ພໍ່ລຸງ ອັນວ່າເຮີມນີ້ 100 ດອນລາ ເປັນເງິນກີບເຮົາກະ 2,050,000 ກີບເດີຫຼ້າເດີ. ໂດຍ. ທາງອັນວ່າລຸງເຮີມນະ ໄປຊື້ໄຂ່ສາມແຕະ ແລ້ວກະຊື້ມາມ່າສອງແກັດ ຊື້ຂະໜົມສອງແພັກ ເປັນເງິນຢູ່ 497,000 ກີບ ເກືອບ 500,000 ນັ້ນແຫຼະໄປ ເພາະວ່າເພິ່ນທອນມາ 3,000 ກີບ ແລະເງິນມັນຍັງເຫຼືອຢູ່ ຕອນນີ້ນຳລຸງນັ້ນມັນມີຢູ່ 1,553,000 ລຸງວ່າຊິມອບເປັນເງິນສົດໃຫ້ເຈົ້າໂຕນັ້ນຫັ້ນນາ ແຕ່ວ່າທັງນີ້ທັງນັ້ນກະ ເຈົ້າມີເບີແມ່ເບີຫຍັງເຈົ້າຢູ່ບໍ່ຊັ້ນ? ບໍ່ມີ ມີແຕ່ຖ້າໃນອາໄສ ແຕ່ວ່າບັດ ບັດເພິ່ນມາ ເພິ່ນມາ ໂດຍ. ບໍ່ ຄັນວ່ານັ້ນກໍຍັງແບບວ່າ ຄືເຮົາບໍ່ຢາກໃຫ້ເກັບເປັນພວກເປັນເງິນເປັນຫຍັງໄວ້ຫຼາຍຫັ້ນນະລະ ເອົາໄວ້ໃຫ້ແມ່ເຈົ້າພໍ່ເຈົ້າເກັບໄວ້ ເພື່ອວ່າ ໂດຍ ເຂົ້ານ້ຳຈ້ຳປາເບິດແລ້ວ ເຮົາໄປຊື້ມາເນາະ ໂດຍ ຄືແບບວ່າລຸງກໍບໍ່ໄດ້ຊື້ມາຫຼາຍ ວ່າຊິຊື້ເຂົ້າມາໃຫ້ ບັດຄືເຫັນນີ້ແຫຼະຫັ້ນນະ ໃສ່ແມງແຕ່ໄຊມາ ມັນໂດດເຕັມແອັດເລີຍພີ່ນ້ອງເອີຍ ເອີຍເນາະ. ເອົ້າ ລົດໃຫຍ່ກໍຂາຍແຫຼະ ຈັກມື້ໃດຊິຊື້ຄືນໄດ້ພີ່ນ້ອງເນາະ ຫາໄປເລື້ອຍໆຫັ້ນແຫຼະ ລຸງກໍໄດ້. ເຫງົາບໍ່ເຮີ້ຍ ຢູ່ຜູ້ດຽວ? ເຫງົາຢູ່. ເຫງົາຢູ່ ບາງເທື່ອ. ຕົກກາງຄືນມາກໍງຽບ ນັ້ນແຫຼະ ມິດຈີ່ຫຼີ. ໂດຍ. ຟືນໄຟອັນວ່າໂຊລາຊົງໂຊລາເຊວມີຢູ່ບໍ່ລະ? ມີແຕ່ໝໍ້ໄຟ. ໝໍ້ໄຟໄປຊາດເອົາ ໄປ ບໍ່ ແບບໂຊລາເຊວລຸ້ນນ້ອຍ. ອໍ ອັນໂຕນ້ອຍໆນັ້ນ. ໂດຍ ໂຕລຸ້ນລາຄາ 1,000 ບາດນະ ພໍ່ຊື້ຕັ້ງ ໂອ້ຍ ຈັກເທົ່າໃດປີແລ້ວແຫຼະ ປະໄວ້ໃຫ້. ຂໍອະນຸຍາດຖາມ ນ້ອງແຫວງອາຍຸເທົ່າໃດແລ້ວລະ? 27. 27 ປີແລ້ວ. ໂດຍ. ໂອ້ ໂດຍ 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 ເປັນໜຸ່ມໃຫຍ່ເລີຍພີ່ນ້ອງເອີຍ ບໍ່ແມ່ນວ່າເປັນຜູ້ບ່າວສ່ຳນ້ອຍໄດ໋ດຽວນີ້ໄດ໋ ແຕ່ວ່າເປັນນ້ອງລຸງຢູ່ 13 ປີ ເພາະວ່າລຸງ 40 ແລ້ວ ນ້ອງເພິ່ນຫາແຕ່ 27. ເອົ້າ ອາຍຸບໍ່ສຳຄັນດອກ ຂໍແຕ່ວ່າດຸໝັ່ນຂະຫຍັນທຳມາຫາກິນ ແຕ່ວ່ານ້ອງນັ້ນໂຊກຮ້າຍພີ່ນ້ອງເອີຍ ໄປໂດນອຸບັດຕິເຫດປະທັດອ້າຍ ຖືກຕາວ່າຊັ້ນ ຝັ່ງໜຶ່ງບັດລົ້ມເຫຼັກລວດອັນມັດໂຄງເຫຼັກທີ່ເຂົາເຈົ້າຊິເທຄານອັນເຮືອນຄານປູນຄານເສົາອີ່ຫຍັງຊີ້ເນາະບ່າວເນາະ. ໂດຍ. ກໍເລີຍພິການ. ໂດຍ. ອ້ຍ ອັນນີ້ແຫຼະເພິ່ນເວົ້າຢູ່ ບາບຊ້ຳກຳຊັດ ພີ່ນ້ອງເອີຍ. ມາ ມາ ພີ່ຫຼ້າ ບັກຫຼ້າ ມາພີ້ມາ ມາເອົາຂອງເຮົາພີ້ດີກວ່າ. ເວົ້າຫຼາຍໆ ຄວາມທຸກຄວາມເສົ້ານະ ພີ່ນ້ອງເອີຍ. ໃຜໆກໍພໍ້ຄືກັນ ໂຕນີ້ກໍຫຼາຍເນາະຫຼ້າເນາະ. ໂດຍ. ກໍແຕ່ວ່າເຮົາຄິດວ່າເຮົາໃຊ້ກຳໃຊ້ເວນໄປເນາະຫຼ້າເນາະ. ເຮົາກໍບໍ່ຮູ້ວ່າອະດີດຕະຊາດເຮົາເຮັດຫຍັງແດ່. ປົດເອົາອັນນັ້ນແດ່ລູກຫຼ້າ ປົດເອົາໄຂ່ ປົດເອົາໄຂ່ໄປ. ພຸ້ນ ຢູ່ພຸ້ນ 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 ໃນເຂົາລົດຫັ້ນ ໃນເຂົາລົດນີ້. ນ້ອງມັນກໍບໍ່ຄ່ອຍເຫັນປານໃດ ບັກນາຍເພິ່ນກໍໄດ້. ງົມເທົາໆແດ່ເດີ. ໂດຍ ງົມເທົາໆແດ່ ພີ່ນ້ອງເອີຍ ເປັນກຳລັງໃຈໃຫ້ບັກຫຼ້າເພິ່ນແດ່. ເອີຍ ຢູ່ກໍຢູ່ຜູ້ດຽວ ແມ່ກັບພໍ່ບັດໄປອັນວ່າຮັບຈ້າງເຝົ້າສວນ ເຄື່ອງປູກເຄື່ອງຝັງໃຫ້ເຂົາເຈົ້າ ຄົນບ້ານທາດວ່າຊັ້ນວ່າ. ໄປ ພຸ້ນລະ ພຸ້ນລະ ພຸ້ນ ພຸ້ນ ຫັ້ນ. ແຕ່ວ່ານ້ອງຍ່າງໄປຍ່າງມາ ນ້ອງຍັງຢາກຫຼົງມຸມຊ້າຍມຸມຂວາຢູ່. ມັນບໍ່ເຫັນໄກແຕ່ບໍ່ແຫວງ ລຸງຂໍອະນຸຍາດຖາມແມ່ບັກຫຼ້າ ເຫັນໄກສ່ຳໃດຫຳ? ສ່ຳຫົນທາງພຸ້ນເຫັນບໍ່? ສ່ຳຫົນທາງພຸ້ນ. ຂ້ອຍຊິຕອບແບບນັ້ນເດີ. ໂດຍ. ແຕ່ໜ້າຕາຂອງເຈົ້ານີ້ຂ້ອຍຍັງບໍ່ຮູ້ເລີຍ. ເອີ ໜ້າຕາລຸງວ່າລຸງຂີ້ຮ້າຍຫຼືຫຼໍ່ສ່ຳໃດກໍບໍ່ຮູ້ຄືກັນ. ໂດຍ. ມັນພໍລາງໆອີ່ຫຼີເລີຍ. ຊິວ່າລາງກໍບໍ່ແມ່ນ ມັນຢາກມືດແດ່ໜ້ອຍໜຶ່ງ. ອໍ ໂດຍ ໂດຍ ໂດຍ. ແບບອາໄສຄົນມາແບບຫັ້ນນີ້ກໍອາໄສຈື່ແຕ່ສຽງເອົາ. ໂດຍ ຄືຍົກຕົວຢ່າງ ບໍ່ຕຽງ ບໍ່ຊຽງມາກໍຄືຈື່ສຽງຊື່ໆນັ້ນລະເນາະ. ໂດຍ. ເອີ ໂດຍ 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 ມາພີ່ນ້ອງເອີຍ ລຸງຂໍອະນຸຍາດອັນວ່າຈັດຂອງກ່ອນ. ຄືແບບວ່າຍົກຕົວຢ່າງ ບໍ່ຊຽງມາຖ່າຍ ເພິ່ນກໍຈຳສຽງບໍ່ຊຽງໄດ້ ພີ່ນ້ອງເອີຍ. ບໍ່ຕຽງມາຖ່າຍ ເພິ່ນກໍຈຳສຽງບໍ່ຕຽງໄດ້. ຄືລຸງມາເທື່ອແລກ ນ້ອງເພິ່ນອາດຊິໃຊ້ຄວາມຈຳເອົາເນາະຫຼ້າເນາະ. ໂດຍ. ວ່ານ້ຳສຽງຜູ້ນີ້ເປັນແບບນີ້ ນ້ຳສຽງຜູ້ນີ້ເປັນແບບນີ້ເນາະ. ໂດຍ. ເອີ ໂດຍ ໂດຍ ເວົ້າງ່າຍກໍລຸງກໍຄິດວ່ານ້ອງເພິ່ນພໍມອງເຫັນໄກໆແດ່ນະ ພີ່ນ້ອງ ຂ້າງໜຶ່ງກໍໄດ້. ແຕ່ວ່ານ້ອງບອກວ່າແມ້ແຕ່ໜ້າຕາລຸງຄຸຍກັນແບບນີ້ ນ້ອງເພິ່ນກໍຍັງແບບບໍ່ຮູ້ຊ້ຳວ່າໜ້າຕາແບບໃດ ຄົນຜິວພັນແບບໃດ ບຸກຄະລິກແບບໃດ ນ້ອງລາວກໍຍັງບໍ່ຈຳ ຍັງແທບບໍ່ເຫັນເລີຍ ລາວວ່າ. ເອົ້າ ບໍ່ເປັນຫຍັງບັກຫຼ້າເອີຍ ສູ້ຕໍ່ໄປເຮົາ. ໂດຍ. ມີແຕ່ວ່າລຸງຊິມອບເງິນໃຫ້ນ້ອງແຫວງເດີຫຼ້າເດີ. ໂດຍ. ຄືເຂົ້ານ້ຳຈ້ຳປາຍັງເຫຼືອກິນຢູ່ບໍ່ ຫຼືວ່າແນວໃດລະ? ຍັງເຫຼືອຢູ່. ຍັງພໍໄດ້ກິນຢູ່ເນາະ. ໂດຍ. ຄືສົມມຸດວ່າລຸງເອົາເງິນໃຫ້ບັກນາຍຊີ້ນີ້ ຫຼັກໆບັກຫຼ້າຊິໄປເຮັດຫຍັງລູກ? ໃຫ້ພໍ່. ໃຫ້ພໍ່. ໂດຍ. ໃຫ້ພໍ່ກັບແມ່ເນາະ. ໂດຍ. ກໍຄືເວົ້າງ່າຍວ່າໃຫ້ເພິ່ນເກັບໄວ້ ເວລາເຮົາເຈັບເປັນເອັນອຸ່ນ ຫຼືວ່າເຮົາຂາດເຂີນເລື່ອງແນວຢູ່ແນວກິນນີ້ແຫຼະເນາະຫຼ້າເນາະ. ໂດຍ. ພໍໄດ້ ແມ່ນ ບິໄດ້ແບ່ງອອກມາເນາະນາຍເນາະ. ໂດຍ ໂດຍ ເບິ່ງພີ່ນ້ອງເອີຍ ລຸງຫາເບິ່ງເງິນກ່ອນເດີພີ່ນ້ອງເດີ. ພີ່ນ້ອງເອີຍ ຫາມຸມຕັ້ງກ້ອງອັນແລ້ວເປັນທີ່ຮຽບຮ້ອຍແລ້ວ ບັດທີນີ້ກໍໄດ້ຊິຫາເງິນຫາທອງໃຫ້ບັກຫຼ້າເພິ່ນກ່ອນ. ຝົນກໍຊິຕົກແລ້ວ ເພາະວ່າຊິແລ່ນເຂົ້າທາງບ້ານສົງນຳແດ່. ໂອ້ຍ ຮ້ອນອີ່ຫຼີດອກພີ່ນ້ອງເນາະ. ນີ້ແຫຼະ ອັນວ່າເງິນທີ່ວ່າເພິ່ນທອນມາມື້ກີ້ 3000 ກີບ ເຮົາກໍຊິໄປມອບໃຫ້ບັກຫຼ້າເພິ່ນເບິດເລີຍເນາະ. ນີ້ ບິນກໍໄດ້ 497,000 ກີບ ພີ່ນ້ອງເອີຍເນາະ. ນີ້ ໃຫ້ມັນຈະແຈ້ງໃຫ້ພີ່ນ້ອງໄດ້ຮູ້ໄດ້ເຫັນນຳກັນ ເພາະວ່າເຮົາກະຊື້ຂອງສ່ຳໃດກະ ບາງເທື່ອກະມັນມີບາງຄັ້ງບາງຄາວທີ່ເຮົາບໍ່ໄດ້ເກັບບິນເກັບຫຍັງໄວ້ເນາະພີ່ນ້ອງເນາະ. ເຮົາກະອັນວ່າມັນມີຫຼາຍທາງໄປ ຫຼືວ່າຫຼາຍວຽກຫຼາຍງານ. ບາງຄົນກໍວ່າ ໂອ້ຍ ພີ່ນ້ອງ FC ຜູ້ເພິ່ນຢາກເວົ້າຢາກວ່າຫັ້ນແຫຼະ ພີ່ນ້ອງເອີຍ ຜູ້ຢາກໂຈມຕີຫັ້ນແຫຼະ ຄືບໍ່ຈະແຈ້ງ ຄືບໍ່ໂປ່ງໃສໂນ່ນນີ້ນັ້ນ. ໂອ້ຍ ພີ່ນ້ອງເອີຍເນາະ ຄົນເຮົານີ້ກໍ ມັນບໍ່ແມ່ນຂອງເຮົາ ເອົາໄປກໍເປັນທຸກເດ້ພີ່ນ້ອງເອີຍ. ເພິ່ນກໍບິແບ່ງໃຫ້ຄ່ານ້ຳມູກນ້ຳມັນຢູ່ ທາງພໍ່ປ້າແມ່ປ້າພໍ່ລຸງເພິ່ນກໍໄດ້ ນ້ຳຈິດນ້ຳໃຈເພິ່ນ. ດຽວກ່ອນນະ ພີ່ນ້ອງເດີ ນັບກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 15 ລ້ານຫ້າ ພີ່ນ້ອງເນາະ ລ້ານຫ້າແສນກັບ 3000 ກີບ ຍັງອີກ 50,000 ກີບຫັ້ນ ເຫັນບໍ່ເນາະ. ເອົາໃໝ່ບາດທີນີ້ ນ້ອງແຫວງເນາະ. ໂດຍ. ໃຫ້ມັນຈະແຈ້ງໃນຊານ້ອງແຫວງນີ້ ນ້ອງແຫວງລາວບໍ່ໄດ້ເຫັນຫຍັງໃດລາວວ່າ ນັບໃບພັນໃຫ້ລາວເບິ່ງນີ້ ກໍວ່າເປັນໃບແສນນີ້ ລາວກໍເອົາຄືເກົ່າແຫຼະ ຊິວ່າເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ໃບ ກໍຄື 1,500,000 ກີບ ແລ້ວກໍ 53,000 ກີບ ພີ່ນ້ອງເນາະ. ອັນນີ້ກໍເປັນເງິນຂອງທາງພໍ່ລຸງແມ່ປ້າ ເພິ່ນກໍບໍ່ໄດ້ຫວັງອອກຊື່ສຽງນຽງນາມຫຼອກ ເພິ່ນກໍເວົ້າງ່າຍໆ ເພິ່ນກໍປິດທອງຫຼັງພະ ພີ່ນ້ອງເອີຍ. ເພິ່ນກໍຢາກໃຫ້ລຸງມາເປັນສະພານບຸນໃຫ້ ມີແຕ່ວ່າລຸງມາເປັນສະພານບຸນໃຫ້ພໍ່ລຸງແມ່ປ້າເປັນທີ່ຮຽບຮ້ອຍແລ້ວເດີ. ຂໍໃຫ້ບຸນກຸສົນພໍ່ລຸງກັບແມ່ປ້າ ຈົ່ງປົກປັກຮັກສາຄຸ້ມຄອງພໍ່ລຸງແມ່ປ້າໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ພີ່ນ້ອງເອີຍ. ເອົາ ບັກຫຼ້າ ໂດຍ ຈັບກ່ອນ ຈັບກ່ອນ ຈັບ ຕ້ອງປາໃສ່ມື ຮະ? ຕ້ອງປາໃສ່ມືຈັ່ງເຫັນ. ເອີ ເອົາ ເອົາ ພີ່ນ້ອງເອີຍເນາະ ອັນນີ້ນີ້ ລຸງຢາກບອກເຈົ້າວ່າເກັບໄວ້ເກັບເຈືອເດີຫຼ້າເດີ ເກັບໄວ້ດີໆ ເພາະວ່າເຮົາກໍຄືລຸງເວົ້າຫັ້ນແຫຼະ ເຮົາບາງເທື່ອແຫຼະ ຄົນເຮົານະ ມັນຮູ້ໜ້າບໍ່ຮູ້ໃຈ. ໂດຍ. ເວົ້າງ່າຍໆກໍຍົກຕົວຢ່າງຫັ້ນແຫຼະ ພີ່ນ້ອງເອີຍ ຄົນບໍ່ດີເນາະ ຍົກຕົວຢ່າງກໍຄືຄົນຕິດຫືດຕິດຢານະ ບັກຫຼ້າ ເວົ້າງ່າຍຊະເນາະ. ເພາະສະນັ້ນກໍເຮົາກໍລະມັດລະວັງໂຕນີ້ກໍໄດ້ ແບບວ່າຄືແນວໃດທີ່ມັນປອດໄພກໍເຮົາກໍເຮັດເອົາ ແຕ່ວ່າຄືເວົ້າແຫຼະ ນ້ອງກໍຫາບໍ່ຄ່ອຍນີ້. ເອົາ ກ່ອນທີ່ວ່າຊິຈາກລາກັນ ລຸງເຮີມເນາະ ຢາກໃຫ້ນ້ອງແຫວງພະນົມມືກາບຂອບບຸນຂອບຄຸນທາງພໍ່ລຸງແມ່ປ້າເພິ່ນ ທີ່ເພິ່ນໄດ້ຊົດໄດ້ຊ່ອຍ ທັງຊື້ເຄື່ອງຢູ່ເຄື່ອງກິນມາ ທັງມອບເງິນໃຫ້ບັກນາຍເພິ່ນເຈົ້າຫັ້ນແຫຼະ. ໂດຍ. ແນວໃດກໍລຸງຢາກໃຫ້ເຈົ້າຝາກອວຍພອນອວຍໄຊ ຂອບບຸນຂອບຄຸນພໍ່ລຸງແມ່ປ້າເພິ່ນນີ້ແຫຼະ. ໂດຍ. ຫຼານກໍຂໍຂອບມົກຂອບໃຈພໍ່ລຸງແມ່ປ້າເດີ ທີ່ມາຊ່ອຍເຫຼືອຫຼານນີ້ ຂໍໃຫ້ພໍ່ລຸງແມ່ປ້າອາຍຸໝັ້ນຂວັນຍືນເດີ ສາທຸ. ໂດຍ. ຂໍໃຫ້ບຸນຄ້ຳນຳສູ່ເຖິງພໍ່ລຸງແມ່ປ້າທັງສອງເດີ ສາທຸເດີ. ໂດຍ. ເອົ້າ ຈັ່ງໃດກໍລຸງເຮີມເນາະ ພີ່ນ້ອງເນາະ ຍໍມືໃສ່ຫົວ ອະໂມທະນາບຸນນຳພໍ່ລຸງແມ່ປ້າທີ່ເພິ່ນໄດ້ເຮັດບຸນເຮັດກຸສົນຄັ້ງນີ້ ພີ່ນ້ອງເອີຍ ທານປັດໄຈ ຫຼືວ່າຊື້ແນວຢູ່ແນວກິນໃຫ້ທາງນ້ອງແຫວງ ຜູ້ເພິ່ນພິການທາງຕາ ກໍຂໍໃຫ້ບຸນກຸສົນໄປປົກປັກຮັກສາຄຸ້ມຄອງພໍ່ລຸງແມ່ປ້າ ຂໍໃຫ້ພໍ່ລຸງແມ່ປ້າລ່ຳໆລວຍໆ ເຮັດຫຍັງກໍຈະເລີນຈະເລີນ ຂໍໃຫ້ສຸຂະພາບພະນາໄມແຂງແຮງ ຂໍໃຫ້ທຸກສິ່ງຢ່າງທີ່ພໍ່ລຸງແມ່ປ້າເຮັດ ທີ່ພໍ່ລຸງແມ່ປ້າສ້າງ ຂໍໃຫ້ລາບໃຫ້ລື່ນ ຂໍໃຫ້ຈະເລີນຈະເລີນ ຂໍໃຫ້ສຸຂະພາບພະນາໄມ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປເນາະ ບັກຫຼ້າເນາະ. ໂດຍ. ເອົາ ສາທຸ ພີ່ນ້ອງເອີຍ. ຈັ່ງໃດກໍເປັນກຳລັງໃຈ ໂດຍ ເດີນາຍເດີ. ໂດຍ. ມັນບອດກະຕ້ອງທຳໃຈຍອມຮັບມັນບັກຫຼ້າ ເຮັດແນວໃດ ບາງເທື່ອເຮົາກໍບໍ່ຮູ້ວ່າອະດີດຕະຊາດ ຫຼືວ່າທີ່ຜ່ານມາເຮົາກໍບໍ່ຮູ້ວ່າເຮົາເຮັດຫຍັງແດ່ ພົບເຈີຫຍັງແດ່ ບາງເທື່ອກຳເກົ່າມັນໄລ່ທັນຕາມຮອດກະໃຊ້ໜີ້ໄປ ເພື່ອວ່າມັນວິດໆວ່າງໆໄປ. ຖືວ່າເພິ່ນມາເອົາຄືນຊະເນາະ ຖືວ່າເພິ່ນມາເອົາຄືນຊະນາຍເອີຍ. ຕ້ອງທຳໃຈຍອມຮັບເອົາ. ໂດຍ ຕົວນີ້ນີ້ຄືບໍ່ຢາກໃຫ້ໂທດບຸນວາດສະໜາ ເວົ້າງ່າຍໆຊະ ມີແຕ່ວ່າຄົນເປັນແບບເຮົາ ຄົນເກີດແບບເຮົານີ້ ມັນກໍບໍ່ໄດ້ໜ້ອຍ ບໍ່ໄດ້ມີແຕ່ເຮົາຫັ້ນນະ. ໂດຍ ແຕ່ວ່າໃຫ້ມັນຄິດວ່າ ເອີ ແນວໃດກໍຕາມແຕ່ລະ ເຮົາຊາດນີ້ມັນເປັນມາແລ້ວເດ້ ເຮັດແນວໃດກໍທຳໃຈຍອມຮັບມັນ ໃຊ້ຊີວິດໃຫ້ມີຄວາມສຸກ ເຮັດແນວໃດທີ່ມັນບໍ່ຜິດບ້ານຜ່ານເມືອງ ເຮັດແນວໃດມັນບໍ່ ເຮັດໃຫ້ພໍ່ແມ່ສະບາຍໃຈ ເຮົາເຮັດເອົາ ທຳເອົາ. ລະຕົວນີ້ກໍລຸງກໍມີແຕ່ຝາກສ່ຳນີ້ແຫຼະ ເປັນກຳລັງໃຈໃຫ້ ວ່າຄົນເຮົາມັນເລືອກເກີດບໍ່ໄດ້ຫັ້ນນີ້ຫຼາຍເນາະ. ໂດຍ. ໂດຍ. ພີ່ນ້ອງເອີຍ ມີແຕ່ວ່າລຸງຊິເດີນທາງຕໍ່ ເພາະວ່າລຸງຊິເຂົ້າໄປທາງບ້ານສົງກ່ອນຫຳເອີຍ. ໂດຍ ໂດຍ. ໄປທາງອັນວ່າພຸ້ນ ໄປຊື້ທີ່ດິນໃຫ້ທາງອັນວ່າເອື້ອຍອີ່ຫຍັງນະພີ່ນ້ອງເນາະ. ບໍ່ແມ່ນເອື້ອຍດອກ ອັນນັ້ນກໍທາງນັ້ນກໍນ້ອງຄືກັນ ແຕ່ວ່າມີລູກສີ່ແລ້ວລະ. ທາງເບົາລີເພິ່ນນັດໄປຊື້ທີ່ດິນອັນຢູ່ບ້ານສົງວ່າຊັ້ນວ່າ ປະມານບ່າຍ 3 ກວ່າໆ ເດີລຸງເດີ ໄປທັນຢູ່ບໍ່ວ່າຊັ້ນວ່າ. ເອົ້າ ຊິພາວເຂົ້າໄປພີ່ນ້ອງເອີຍ. ຈົບແຕ່ນີ້ກໍບິດມໍເຕີໄຊເຂົ້າໄປເລີຍ. ມີແຕ່ວ່າພໍ່ລຸງໃຫ້ເບິ່ງ ບັກຫຼ້າເບິ່ງ ອັນວ່າພໍ່ລຸງອັນວ່າຊິໃຫ້ເຈົ້າແບເງິນ ອັນວ່າພໍ່ລຸງຊິຖ່າຍຄລິບເດີ. ເບິ່ງເດີ ເບິ່ງ ເຈົ້າຈັບແບບນີ້ ເອົາມືຝັ່ງນັ້ນມາຈັບນຳ. ໂອ້ຍ ເບິ່ງ ເບິ່ງເດີ ເບິ່ງກ້ອງເດີຫຳເດີ. ດຽວພໍ່ລຸງຊິອັນວ່າ ຖ່າຍຄລິບພໍໄດ້ເປັນຮູບພາບ ແຕ່ງງາມໆໃຫ້ພີ່ໃຫ້ນ້ອງເບິ່ງນີ້ແຫຼະບັກຫຼ້າເອີຍ. ໂດຍ ໂອເຄ ຂອບໃຈເດີແບງເດີ. ໂດຍ ມີແຕ່ວ່າເກັບໄວ້ດີໆເດີບັກຫຼ້າເດີ. ໂດຍ ເກັບໄວ້ຫຳເອີຍ ພໍໄດ້ໃຊ້ແນວມັນຈຳເປັນ ເຈົ້າແຫຼະ ພວກສັນລົງສັນໄລ ແນວໃດທີ່ມັນຈຳເປັນ ພໍມາກໍໃຫ້ເພິ່ນຊື້ໄວ້ໃຫ້. ໂດຍ ເອົາ ໂອເຄ ສະບາຍດີປ້າລຸງແດ່ລູກຫຼ້າ. ສະບາຍດີປ້າລຸງທັງສອງເດີ. ໂດຍ FC ເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກະລຸງມາເປັນສະພານບຸນໃຫ້ພໍ່ປ້າແມ່ລຸງເພິ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ລຸງກະຂໍອະນຸໂມທະນາບຸນນຳພໍ່ລຸງແມ່ປ້າທີ່ເພິ່ນໄດ້ເຮັດໄດ້ສ້າງເນາະພີ່ນ້ອງເນາະ ໄດ້ເຮັດໄດ້ທຳ ບຸນກຸສົນໃນຄັ້ງນີ້ກໍຂໍໃຫ້ໄປປົກປັກຮັກສາຄຸ້ມຄອງພໍ່ລຸງແມ່ປ້າ ຢ່າໃຫ້ເຈັບເປັນເອັນອຸ່ນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາທຸກໆປະການ. ເຮັດທຸລະກິດການງານຫຍັງຢູ່ກໍຂໍໃຫ້ລາບໃຫ້ລື່ນເດີ ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ທ່ານພີ່ນ້ອງເອີຍ ທີ່ເຂົ້າມາຕິດຕາມຮັບຊົມເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ລຸງກໍຂໍໂຕເດີນທາງຕໍ່ກ່ອນພີ່ນ້ອງເອີຍ ຟ້າຝົນມາແລ້ວພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ ສຸຂະພາບແຂງແຮງຕະຫຼອດປີຕະຫຼອດໄປ. ບາຍບາຍພີ່ນ້ອງ ສະບາຍດີເດີ.